ແຮງໆ ຕອນນີ້ກຳລັງໄໝ້ແຮງ ຢູ່ຕຶກໃໝ່ກຳລັງສ້າງ ຍັງບໍ່ແລ້ວຊ້ຳນີ້. ມັນຊິບໍ່ໄໝ້ຂຶ້ນຊັ້ນເທິງ ຫັ້ນແຫຼະ ຢ້ານມັນໄໝ້ຂຶ້ນຊັ້ນເທິງ. ລົດດັບເພີງມາແລ້ວ. ຫວັງວ່າຄືຊິບໍ່ລາມມາຕຶກເກົ່າເນາະ. ແລະລົດດັບເພີງມີມາສອງຄັນ. ໄດ້ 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 ແຕ່ວ່າສຽວຢ່າງໜຶ່ງຄືລົດຈອດຢູ່ກ້ອງວຽງຈັນເຊັນເຕີ ໃຈຢາກຍ້າຍລົດອອກກ່ອນ. ຄິວເວີຍ. ໜ້າຈະຄວບຄຸມໄຟໄດ້. ດັບເພີງມາສາມຄັນ. ໂອ້ ວ່າເປັນຕາຢ້ານແທ້. ຢ່າວ່າຊັ້ນເດ້ ຕຶກຖະຫຼົ່ມວ່າຊັ້ນ. ຄິວ ໜ້າຈະຄວບຄຸມໄຟໄດ້ຢູ່. ເບິ່ງຜູ້ນີ້ແຮ່ງຈອດຢູ່ເທິງພຸ້ນ. ຕຽມໂດດແລ້ວຕິບັດນີ້. ຄົນເຕັມ. ຕົວນີ້ຫວາ ຕົວນີ້ກໍໃກ້ຊິແລ້ວແລ້ວເດ້. ແມ່ນແລ້ວ ຕອນນີ້ເລີຍ ຂ້າງວຽງຈັນເຊັນເຕີ ຕຶກກຳລັງຊິແລ້ວ. ໄໝ້ຫຼາຍບໍ່? ກໍຫຼາຍເຕີບເດ້. ມີຄົນຢູ່ຕຶກເດ້. ຢູ່ນີ້ແດ່ ຢູ່ຫັ້ນແດ່ ເຂົາເຈົ້າຍັງບໍ່ລົງມາ. ທາງຂ້າງບ່ອນເອົາລົດ ຂີ່ລົດເຂົ້າມາວຽງຈັນເຊັນເຕີເລີຍ. ຕອນນີ້ໄຟຢູ່ໃນ ແຮງເຕີບ. ບໍ່ ຍັງບໍ່ມີໃຜເປັນຫຍັງ. ຫັ້ນແຫຼະ ແຮງວ່າໃກ້ຊິແລ້ວ ໄໝ້ແຮງເຕີບ. ແມ່ນແລ້ວ ຢູ່ທາງຂ້າງວຽງຈັນເຊັນເຕີເລີຍ. ຈັກ ອັນນີ້ກໍບໍ່ຮູ້ ເອົາຂີ້ເຫຍື້ອອອກມາຖິ້ມ ແລ້ວເຫັນເຂົາເຈົ້າແລ່ນອອກມາເບິ່ງ ແລ່ນອອກມານຳຊື່ໆ. ບໍ່ຮູ້ສາເຫດຄືກັນວ່າໄໝ້ຍ້ອນຫຍັງ. ຊິມັນເຂົ້າໄດ້ເທື່ອລະຄັນຕິບໍ? ຖ້າຄັນນັ້ນເບິດກ່ອນ ແລ້ວຈັ່ງເຂົ້າໄປເທື່ອລະຄັນ. ເອົາ ໂອ້ຍ ທໍ່ຂີ້ກະຕຶກ. ໜ້າຈະຄວບຄຸມໄດ້ຢູ່. ຢູ່ຂ້າງວຽງຈັນເຊັນເຕີ ໄຟລຸກແຮງບໍ່? ບໍ່ ມັນກະລຸກແຮງຢູ່ ແຕ່ຕອນນີ້ໜ້າຈະຄວບຄຸມໄຟໄດ້ລະ ຍັງແຕ່ຄວັນ. ຫັ້ນແຫຼະ ຍັງສ້າງບໍ່ແລ້ວຊ້ຳ. ເດ້ ໜ້າຈະຄວບຄຸມໄຟໄດ້ລະ. ເລີ່ມມີແຕ່ຄວັນລະ. ບໍ່ແນ່ໃຈວ່າໝົດລະຫວາ ເພາະວ່າຢູ່ນອກນີ້ເບິດລະ ແຕ່ຢູ່ໃນ ຈັກ ອັນນີ້ກໍຍັງບໍ່ຮູ້ສາເຫດເທື່ອ. ຖ້າເບິ່ງຢູ່ເພຈໂທລະໂຄ່ງມື້ແລງ. ໃສ ອ້າຍໂບຢູ່ໃສ? ຕຶກກຳລັງສ້າງ, ຕຶກສ້າງຍັງບໍ່ແລ້ວເທື່ອ, ຢູ່ຂ້າງວຽງຈັນເຊັນເຕີເລີຍ, ບ່ອນເຮົາຂີ່ລົດເຂົ້າມາ. ອັນນີ້ກໍເປັນບ່ອນຈອດລົດຈັກ. ບໍ່ ຄົນໜ້າຈະປອດໄພເບິດ ເພາະວ່າເຂົາເຈົ້າຮູ້ທັນກ່ອນໄຟມັນຊິລາມຫຼາຍ. ເຂົາເຈົ້າໜາວຕິ ເຂົາເຈົ້າບໍ່ໄດ້ຈູດຜິງໄຟເດ້. ກຸ້ງຖືກຈັງຫວະເອົາຂີ້ເຫຍື້ອມາຖິ້ມ ເຫັນເດັກນ້ອຍເຂົາແລ່ນກໍແລ່ນນຳກົ້ນເຂົາ. ໃຜຢາກຮູ້ບໍ່ວ່າສາເຫດເກີດຍ້ອນຫຍັງ? ກົດຕິດຕາມໄວ້ ດຽວມື້ແລງມາບອກ. ແມ່ນແລ້ວ ໄໝ້ຕອນນີ້ເລີຍ ຢູ່ຂ້າງວຽງຈັນເຊັນເຕີ. ຕອນນີ້ບໍ່ເຫັນຫຍັງລະ ເຫັນແຕ່ຄວັນ. ຄວັນໜາລະ. ບໍ່ເຫັນຫຍັງລະ. ບໍ່ມີໃຜເປັນຫຍັງ ເພາະວ່າພວກກໍ່ສ້າງເຂົາເຈົ້າລົງມາທັນເບິດ. ປ້າ ຕອນນີ້ຄວັນກຸ້ມເຕັມ. ໜ້າຈະບໍ່ແມ່ນໄຟລັດວົງຈອນຕິບໍ? ມາໂລດ ໃຜຊິມາເບິ່ງໜັງຢູ່ວຽງຈັນເຊັນເຕີມາໂລດເດີ ບໍ່ເປັນຫຍັງ ເພາະວ່າມັນກະຫ່າງກັນຫຼາຍຢູ່ເດ້. ອັນນີ້ກະວຽງຈັນເຊັນເຕີ ມັນຈະຢູ່ຟາກນັ້ນ ມັນກະຈະບໍ່ລາມຫາກັນໄດ້ງ່າຍດອກ. ໄໝ້ຕຶກໂຕກຳລັງກໍ່ສ້າງ ແມ່ນແລ້ວ ຕຶກໂຕກຳລັງກໍ່ສ້າງຫັ້ນແຫຼະ ຢູ່ຂ້າງວຽງຈັນເຊັນເຕີເລີຍ. ຕອນນີ້ບໍ່ເຫັນຫຍັງເລີຍ ເຫັນແຕ່ຄວັນ. ລົດດັບເພີງຈັກຄັນ? ລົດດັບເພີງຫວາ? ລົດດັບເພີງສີ່ຄັນ. ບໍ່ເຫັນຫຍັງລະຕອນນີ້ ເຫັນແຕ່ຄວັນ. ປ້າ ແສບສະ. ມືດເບິດເລີຍ. ໃໝ່ດຽວນີ້ເລີຍເດີ. ຄິດວ່າເປັນອັນນັ້ນຫຼາຍ ບໍ່ເຫັນຫຍັງແລ້ວຕອນນີ້ ມີແຕ່ຄວັນ. ໜີກ່ອນເດີ ຊິໄປແລ້ວເດີ. ບໍ່ມີຄົນຢູ່ລະ ມັນຄວັນຫຼາຍ. ນີ້ທີ່ນັດ ໄປກ່ອນ ດຽວອອກມາໃໝ່. ໄປກ່ອນ ໄປກ່ອນ ບໍ່ເຫັນຫຍັງແລ້ວ.